ອັນນີ້ເຮົານີ້ ມາ ເຮົາຊິລົງໄປເບິ່ງບານປະຕູກ່ອນ ດຽວເຮົາຈະລືມນະ. ມີຫຍັງແດ່ ຕ້ອງໃຊ້ຫຍັງແດ່ ມີບໍ່ກະລະ? ເອົານຳເຮົານີ້ກໍໄດ້ ເອົາ ສົມມຸດນຳເຮົານີ້ ມີບໍ່ມິກ? ມາ ບໍ່ຕູນ ບໍ່ຕູນຕຽມພ້ອມກ່ອນ. ບໍ່ເປັນໜັງສືເດ້ນີ້. ເອີຍເນາະ ຄືດອກ. ເປັນແຕ່ເຕາະ ມັນບານເລີຍບໍ່? ແມ່ນ ແມ່ນ ເຮົາຊິເອົາບານ ເຮົາຊິລົງໄປເບິ່ງບານມາໃຫ້. ແມັດໜຶ່ງ 50 ເນາະ 5 ແມັດ 5 ຄູນແມັດ ປະມານ 50 ປະມານຈັກບານ ຈົດໃຫ້ເຮົາໂລດ. 12 ບໍ່? ອາເລຍ ເຈດີເດ້. ຮະ? ເຈດີ ເຈດີ ຈັ່ງວ່ານີ້ແຫຼະ ຖາມເຮົາກໍບໍ່ຮູ້ແຫຼະເອີຍ. ກໍພາກັນຈິງເດ. ຮະ? ຈິງໆນະ. ໂດຍ ບໍ່ເຫັນລູກຊັ້ນບໍ່? ສະບາຍດີ ສະບາຍດີ. ໂອ້ຍ ແຊບບໍ່ ເລຍເອີຍ? ໄຫ້ຫຍັງມື້ເຊົ້ານີ້? ໄຫ້ຄັກແທ້ນີ້ ໄຫ້ຫຍັງ? ເພິ່ນໄຫ້ຫຍັງນະ? ຄຽດຫຍັງນະ? ຮະ? ແອບຕະຫຼອດ ແອບຕະຫຼອດ. ໃຄແດ່ແຕ່ເພິ່ນນອນເອີຍເນາະ ເພິ່ນນອນແລ້ວລາວກໍພໍໄດ້ເຮັດໄດ້ພີ່ນ້ອງ ເຮັດວຽກເຮັດຫຍັງ ທຳຄວາມສະອາດສະອາດຢູ່. ມັນຢູ່ແບບນີ້ລະ ເຮັດຫຍັງບໍ່ໄດ້. ບໍ່ຢູ່ນຳໃຜດີເນາະ ຍອມຄືກັນແຫຼະ ເຮົາກໍໄດ້. ເອົາ ຖືວ່າຄ່ອຍເກັບຄ່ອຍຫຍັງໄປຫັ້ນແຫຼະ ໃຫ້ເພິ່ນນັ້ນ ອັນນັ້ນກ່ອນ ຊ່ວງແລງເຮົາກໍຕ້ອງຄ່ອຍທຳຄວາມສະອາດ. FC ເພິ່ນກໍຍ້ອງ ໂອ້ຍ ສຸດແຕ່ຂະຫຍັນລາວອະ. FC ເພິ່ນຊົມເຈົ້າໃດ ຂະຫຍັນ ໝັ່ນເຮັດວຽກເຮັດງານ ແຕ່ຫາກ ຊິວ່າຈັ່ງໃດພີ່ນ້ອງ ອັນນີ້ບໍ່ແມ່ນວ່າເຮົາເວົ້າເອົາເດ້ FC ເພິ່ນເບິ່ງຢູ່ ສຸດແຕ່ຂະຫຍັນ ສຸດແຕ່ຢາກໄດ້ ສຸດແຕ່ຢາກມີ ວ່າຊັ້ນ. ແຕ່ວ່າຄືທີ່ຜ່ານມາກໍຄືຮູ້ແຫຼະເນາະ ພັດຜົວພັດບໍ່ເປັນໃຈຫັ້ນນະພີ່ນ້ອງເອີຍ ຊິວ່າແນວໃດລາວກໍໄດ້ ແຕ່ກໍຢ່າມັນ ຜ່ານແລ້ວຜ່ານໄປເນາະ ມີແຕ່ວ່າເຮົາເຮັດປັດຈຸບັນນີ້ໃຫ້ມັນດີທີ່ສຸດນັ້ນແຫຼະ ຢູ່ກັບລູກນີ້ລະ ເຮັດເອົາ ແນວໃດມັນຊິໄດ້ ແນວໃດມັນຊິມີກະ ໄດ້ເຮືອນໄດ້ຊານຫຼັງງາມໆ ແລ້ວກະຢູ່ນອນຫຼັບສະດວກສຳບາຍແລ້ວບັດນີ້. ຍາມຝົນກໍສະດວກສະບາຍ. ແມ່ນ ຍາມຝົນນີ້ກະເຮົາກະບໍ່ຕ້ອງຢ້ານວ່າມັນຮົ່ວ ມີແຕ່ວ່າຖ້າເບິ່ງໃຫ້ເຮົາແດ່ເດີ. ຖ້າວ່າຝົນຕົກ ຫຼັງຈາກທີ່ເພິ່ນເຮັດແລ້ວນີ້ ຄຳສົມມຸດວ່າຝົນຕົກລົງມາແຮງໆ ແລ້ວມັນຮົ່ວຢູ່ຈຸດໃດໝ່ອງໃດ ໃຫ້ບອກເດີ. ເຮືອນໂຕນີ້ກະຍັງບໍ່ໄດ້ ເຮືອນໂຕນີ້ກະຍາມຝົນກະຮົ່ວໝົດ ປຽກໝົດ. ຢ້ານມັນລົ້ມອີກ ຢ້ານມັນລົ້ມ ເບິ່ງເສົາກະຍັງໄປເລີຍ. ບໍ່ຕິແລ້ວນະພີ່ນ້ອງເອີຍ ນີ້ຍັງເຫຼືອແຕ່ແກ່ນມັນນັ້ນນະ. ເບິ່ງ ບໍ່ຕູນຊິເບິ່ງ ນີ້ ຍັງເຫຼືອແຕ່ແກ່ນມັນນະ. ຄຳໄມ້ບໍ່ແກ່ນແດ່ນີ້ ແມ່ນໄປແຕ່ລົດແລ້ວເຮົາວ່າ. ຄືກັນບໍ່? ເອົາ ມີແຕ່ວ່າຮັກສາເອົາເດີບັດນີ້ເດີ ຜູ້ໃຫຍ່ເພິ່ນຊົດຊ່ອຍເຮັດໃຫ້ແຫຼະ ມີແຕ່ວ່າເບິ່ງແຍງຮັກສາຊ່ອຍກັນ ເພາະວ່າ ໂອ້ຍ ຖືວ່າບຸນຫຼາຍເດ້ນີ້ນະ ທີ່ຜູ້ໃຫຍ່ເພິ່ນໄດ້ເມດຕາ ຫຼືວ່າໄດ້ຍື່ນມືເຂົ້າມາຊ່ວຍເຫຼືອນະ. ຄືເຫັນທີ່ຜ່ານມາຫັ້ນແຫຼະພີ່ນ້ອງເອີຍ ນີ້ແຫຼະ ເຖິງບໍ່ຕູນ ຈຶ່ງວ່າບຸນວາສະໜາຂອງເພິ່ນ. ບາງຄົນຜູ້ເພິ່ນບໍ່ມີທຸກຊ່ຳໃດກະບໍ່ມີບຸນວາສະໜາ ກະບໍ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ ມັນກະຂຶ້ນຢູ່ກັບບຸນ ເຮົາກະຈັ່ງວ່າ ສຸດແຕ່ນຳສະເໜີ ແຕ່ກະເຮັດແນວໃດເພິ່ນບໍ່ຊ່ອຍຫັ້ນນະ ວ່າຊິວ່າ ອັນນີ້ກະຖືວ່າບຸນແລ້ວເອີຍ ມີແຕ່ວ່າໃຫ້ເບິ່ງແຍງຮັກສາເອົາເດີ ໃນສ່ວນໃດທີ່ມັນ ທີ່ແບບເປັນປະໂຫຍດ ຫຼືວ່ານີ້ແຫຼະ ຄືຈັ່ງຊີ້ແຫຼະ ເພິ່ນເຮັດໄວ້ ແລ້ວເຮົາກໍເບິ່ງເອົາ ບໍລິບັດຮັກສາເອົາ ບໍ່ແມ່ນວ່າເຮັດມື້ນີ້ເທມື້ອື່ນ ເຊັ່ນລູກເຊັ່ນຫຼານໄປພຸ້ນແຫຼະ. ໄດ້ຢູ່ນັ້ນນະ ກໍຊິວ່ານີ້. ເອົາ ກໍຖືວ່າໄດ້ຢາຍວົງກົບໄດ້ແລ້ວ 2 ລ້ານ ສອງຂ້າງເນາະ ພີ່ນ້ອງເອີຍ. ຂ້າງນັ້ນຂ້າງນີ້ ຂຶ້ນສອງວົງແລ້ວລະ. ຊ່າງລາວມາເພີ່ມອີກແລ້ວບໍ່ນີ້? ມາເພີ່ມອີກແລ້ວເນາະ. ມາເພີ່ມສາມ ເປັນຫ້າບັດນີ້ ທັງເບິດຫ້າຄົນເນາະ. ຮະ ຫົກບໍ່? ໃຊ່ ຍັງບໍ່ທັນມາ ເອົາ ມາ ເລັ່ງມືນະນີ້ເນາະ ເລັ່ງມືແລ້ວນີ້. ຫຍັງອຳ? ລະບັດ ຢາກໄປໃສນະ? ຊວນແມ່ໄປໃສນະ? ໂອ້ຍ ຮ້າຍແທ້ ຄືຮ້າຍແທ້. ເອົາ ມີແຕ່ວ່າທາງບ່າວຕູນ ພີ່ນ້ອງເອີຍ ຫຼັງຈາກທີ່ທາງຊ່າງເພິ່ນໄດ້ຕິດຕັ້ງວົງກົບເນາະ ບ່າວຕູນກໍວ່າຊິລົງໄປເບິ່ງບານປະຕູກ່ອນ ຊື້ຈັກເຕຍມາໃຫ້ທາງອ້າຍຊ່າງເຮົາກ່ອນເນາະ ເພາະວ່າເພິ່ນຢາຍເບິດແລ້ວນີ້ກໍ ເພື່ອເພິ່ນຢາກປະກອບ ຫຼືວ່າເພິ່ນເຮັດສ່ວນໃດກໍສຸດແລ້ວແຕ່ເພິ່ນ ແຕ່ວ່າບ່າວຕູນຈະຈັດຕຽມມາໄວ້ໃຫ້ເນາະ ເພື່ອເປັນການບໍ່ເສຍເວລາພີ່ນ້ອງ. ມີແຕ່ວ່າບ່າວຕູນຈະໃຫ້ທາງອ້າຍເພິ່ນຈົດໃຫ້ກ່ອນເນາະ ແລ້ວກໍຊິໄລ່ພວກອຸປະກອນເພິ່ນຕ່າງໆນີ້ແຫຼະ ທີ່ກ່ຽວກັບບານປະຕູເນາະ ໃຫ້ເພິ່ນຈັດແຈງໄວ້ໃຫ້ກ່ອນ. ດຽວບ່າວຕູນຊິລົງເບິ່ງພີ່ນ້ອງ ເພາະວ່າມື້ວານນີ້ທາງບ່າວຕູນເດີນທາງຂຶ້ນມາກັບບ່າວບຸນເມືອງປ່າ ກະທາງບ່າວບຸນກໍໄດ້ແວະຊື້ຂຶ້ນມາເລີຍເນາະ ວ່າຊິເອົາຂຶ້ນມາພ້ອມກັນ ແລ້ວພໍດີລົດມັນເຕັມ ທາງບ່າວຕູນກໍເລີຍປ່ຽນມາເປັນມື້ນີ້ ດຽວຂຶ້ນມາໃຫ້. ຮ້ານນັ້ນແລ້ວ ກໍຊິມາຂ້າງພີ້ແລ້ວບາດພີ່ນ້ອງ. ແຈບຄັກປານຫຍັງບາດນີ້ເນາະ. ແຈບ ມັນແຈບ ມັນແຈບປານໜຶ່ງຢູ່. ດຽວຊິໃຫ້ທາງຫົວໜ້າເພິ່ນເປັນຄົນຈົດໃຫ້ກ່ອນ. ດີບໍ່ດີມື້ນີ້ຍັງໄດ້ຂຶ້ນຜາໄມ້ໂຊລາໄດ້ເບິ່ງ. ໂດຍ ແລ້ວກໍໃສ່ທາງນີ້ແຫຼະ ຈຳພຸ້ນເລີຍບໍ່ ເລີຍເອົາຂາຄານເລີຍ. ຂຶ້ນພຸ້ນບໍ່? ແມ່ນນະ ນັ້ນລະ ຖາມກ່ອນວ່າ ເພິ່ນວ່າເອົາຂາຄານ ເອົາຂາຄານນັ້ນນະ ມັນແລ້ວວ່າຊິຖ່າຍໃຫ້ຂຶ້ນຮອດພຸ້ນ ແລ້ວມັນຢ້ານເສຍເວລາບໍ່ມັນ. ເພິ່ນວ່າຮອດພຸ້ນແລ້ວກໍຮອດພຸ້ນເລີຍ ນັ້ນນະ ເອົາຂາຄານຊື່ ເອົາຂາຄານເອົາ. ຈຳໂລດແຫຼະອ້າຍ. ຈຳບໍ່? ຈຳໂລດແຫຼະ. ແມ່ນມັນຢູ່ແລ້ວ ມັກຈຳຢູ່ແລ້ວເນາະ. ແມ່ນເນາະ ມັນບໍ່ຈຳຄືຈັ່ງໃດຢູ່ນະ ມັນຫຼົງຈົນຢູ່ເນາະ. ໂອເຄ ໂອເຄ. ອັນມີແຕ່ວ່າອັນນີ້ເຮົາແດ່ ອັນຈົດອັນນີ້ເຮົາແດ່ນີ້ ມາ ເຮົາຊິລົງໄປເບິ່ງບານປະຕູກ່ອນ ດຽວເຮົາຈະລືມນະ. ມີຫຍັງແດ່ ຕ້ອງໃຊ້ຫຍັງແດ່ ມີບໍ່ກະລະ? ເອົານຳເຮົານີ້ກໍໄດ້ ເອົາ ສົມມຸດນຳເຮົານີ້ ມີບໍ່ມິກ? ມາ ບ່າວຕູນ ບ່າວຕູນຕຽມພ້ອມກ່ອນ. ບໍ່ເປັນໜັງສືເດ້ນີ້. ເອີຍເນາະ ຄືດອກ. ເປັນແຕ່ເຕາະ. ນອນບ້ານເລີຍບໍ່? ແມ່ນ ແມ່ນ ເຮົາຊິເອົາບານ ເຮົາຊິລົງໄປເບິ່ງບານມາໃຫ້. ແມັດໜຶ່ງ 50 ເນາະ 5 ແມັດ 5 ຄູນແມັດ ປະມານ 50 ປະມານຈັກບານ? ຈົດໃຫ້ເຮົາໂລດ. 12 ບໍ່? ໜຶ່ງ ສອງ ສາມ ສີ່ ໄລ່ໂລດ ຫ້າ ຫົກ ເຈັດ ແປດ ເກົ້າ 10 12 ສອງບານ. ຄູນແມັດ. ບານໃຫຍ່ເດ້ ສະ ລົງໄປເບິ່ງດູ. 80 80 ສູງເທົ່າໃດ? 12 12. 12 ບານເນາະ. 12 ບານ. ໂອ້ ເລີຍ ບໍ່ຄູເລີຍ ເລ່ມທາງມາຄັກ. ແມ່ນຫຍັງນະ? ໂອ້ ຕຳເລ່ມຫວາ? ໂອ້ ຕຳຫຼ່ຽມ. ດີໆ ດີງາມເລີຍນະ. ໂອ້ຍ ອີກວ່າເດ້ ມາແຕ່ກົ້ມບໍ່? ກົ້ມຍັງເງຍຜູ້ດຽວນີ້ແລ້ວ. ບານໃຫຍ່ ບານໃຫຍ່ເດ້ຊະ. 80 ເມັດ 8 ຍາວ 80 ເມັດ 8. ໂອເຄ. ສອງແຜ່ນ. ສອງແຜ່ນ ສະເພາະບານປ່ອງຢ້ຽມນີ້ 12 ເນາະ ແລ້ວກະໂຕເຂົ້າຫ້ອງແມ່ນສອງ ກວ້າງ 80 ເຊັນ ສູງແມັດ 80. ແມ່ນ ສູງ 80. ໂອເຄ ອັນນີ້ 5 ຄູນເນາະ ແມັດ 5 ຄູນແມັດ. ໂອເຄ. 50 ເດີ ແມ່ນ 5 ເຊັນ. ແປວ່າ 5 ຄູນແມັດນີ້ 50 5 ເຊັນ. 50. 5 ເຊັນຄູນແມັດ ຄວາຍ 80 ຄູນ ແມັດ 80. ແປງໃຫ້ເຮົາມີເນາະ. ແມັດ 8 ເຊັນ ແມັດ 8 ເຊັນບໍ່? ແມັດ 80. ແມັດ 80. ແມັດ 8 ເຊັນມັນຊິວິດບໍ່? ແມັດ 80. ສອງ ສາມ ສອງ ສອງ ສອງ. ມີແຕ່ໃສ່ຫ້ອງນອນທີ່ນະ. ປະຕູເຂົ້າຫ້ອງນອນ. ໂອ້ ເທ່ງແລ້ວ ເທ່ງແລ້ວ. ເທ່ງແລ້ວ. 11 ໂມງ ເທ່ງແລ້ວ. ບານນ້ອຍ 12 ເນາະ. 12. ບານນ້ອຍ 12 ໂອເຄ ດຽວອຸປະກອນເຮົາຈັດແຈງໃຫ້. ອັນນັ້ນເດ້ ໂຕອັນນັ້ນເດ້. ອັນຍວງ ພວກຍວງຫັ້ນບໍ່? ພວກຍວງພວກນັ້ນລະຄົບເລີຍລະຫວາ? ຫຼືວ່າມາທີຫຼັງບໍ່? ບໍ່ ມາພ້ອມ ຈະພ້ອມກັນນັ້ນແຫຼະ. ລັອກມັນ ລັອກປະຕູ ນ້ອຍ ໃສ່ເສື້ອຈັກອັນ ຈັກອັນກໍໄລ່ເບິ່ງ. ໜຶ່ງ ສອງ ໜຶ່ງ ສອງ. ລັອກ 24 24 ຕົວລັອກ 24 ອະ. ບານພັບ ບານພັບ ບານໜຶ່ງສອງອັນ. ບານ ເວົ້າງ່າຍໆ ບານອັນບົ້ງໜຶ່ງນີ້ສອງຄູ່ ນີ້ ເພາະວ່າບົນລ່າງ ເອົາໄລ່ລົງດູຫາ. ບານພັບໃຫຍ່ກໍຫົກ. ຕົວນັ້ນພໍໄລ່ຢູ່ ເພາະວ່າມັນເປັນຊຸດມັນຢູ່. 24 ອະ. ແມ່ນລະ 24. ບານພັບ ບານພັບ. ແມ່ນ. ເຮັດງາມເດ້. ມັນຢ້ານຕັ້ງບໍ່ຖືກ. ນີ້ປະມານ ນະ ໄດ້ບານ. ໂອ້ ເວົ້າຄືແທ້ອ້າຍກະ ບໍ່ໄດ້ ໂອ້ຍ ເນາະ ຈະແມ່ນຄືແທ້ໆ ແກ້ງເຮົານະອັນນີ້. ມັນບໍ່ເປັນເດ້. ເອີຍ 24 ບານພັບ 24 ໄລ່ເນາະ. ກອນນີ້ກໍຄືກັນ ກອນນີ້ຊິແມ່ນກອນລັອກນີ້ ສະເພາະໂຕນີ້ນີ້ ສະເພາະໂຕໜ້າຕ່າງນີ້. ເອົາເລີຍ. ຝົນກໍຊິຕົກແລ້ວເດ້ນີ້ເນາະ. ຂຶ້ນມາ ຮະ ຂຶ້ນມາ ຂຶ້ນມາ. ຕົວໃຫຍ່ຢູ່ເນາະ. ຕົວໃຫຍ່ ຕົວໃຫຍ່ສາມບໍ່? ຕົວໃຫຍ່ ສາມເປັນຫົກ. ສາມບານ. ສາມເປັນຫົກ. ແມ່ນ ເປັນຫົກ ແລ້ວມີຕົວລັອກມານີ້ ລັອກມັນກະສີ່ ລັອກໃຫຍ່. ຕົວລັອກໃຫຍ່ ຕົວລັອກໃຫຍ່ໃຊ້ສອງອັນ. ສອງ. ເປັນເທິງ ເປັນສີ່ເນາະ. ສີ່ ຕົວຈັບນັ້ນບານລະຄູ່ໂລດຕົວນັ້ນ ທາງໃນທາງນອກເດ້. ແນ່ນອນແຫຼະ. ເອີ ບານລະຄູ່ໂລດ. ສີ່ອັນເລີຍ. ໂອ້ ເຫັນບໍ່ງາມ. ເອີ ໄດ້ແລ້ວນັ້ນກະ. ສອງ ສີ່ເນາະ. ແຕັບແລ້ວ ເອີຍ ແຕັບແລ້ວເລີຍ. ເມື່ອມາແລ້ວ. ໝົດ ໝົດແລ້ວຫວາ? ອັນນັ້ນເດ້ ໝູຈັບ ໝູຈັບ ເຊີນ ເຊີນທາງໃໝ່ເອົາບໍ່? ໂອ້ຍ ຫິວຫັ້ນນະ. ນີ້ໄງນະ ຊອກເບິ່ງທາງໃໝ່ ທາງນອກເບິ່ງທາງໃໝ່ ປານ້ອຍມີແຕ່ທາງໃນ. ທາງໃໝ່ມັນຕົກຢູ່ 12 ອັນເນາະ. 12 ອັນພຸ້ນນະ ບານນ້ອຍ ບານໃຫຍ່ນັ້ນສີ່ອັນ. ສອງບານນີ້ 12 ເປັນໄງຊິ ເຕັມໜ້າປຶ້ມແລ້ວ. ເອີ ບໍ່ເປັນຫຍັງດອກ ຈຸດໂລດ. ນ້ອຍໄດ໋. ຫົວ ປຶ້ມຫົວໜຶ່ງກໍໝົດ ເອີຍ ຊິທຳ. ເອົາ ໄລ່ຈົດໃຫ້ເຮົາໂລດ ແມ່ນບໍ່ຕູນ ຢ່າລືມນະພີ່ນ້ອງ. ເອີ ຈົດໃຫ້ ບໍ່ຕູນຢາກຮູ້ ແຕ່ວ່າໂຕນັ້ນມັນຊິຄວາມກວ້າງຄວາມສູງຊື່ໆ. ລາວເອົາສະມາຊິກມາເພີ່ມເລັ່ງມືທາງນີ້ແຫຼະ ໃຫ້ແລ້ວ ໃຫ້ແລ້ວໄວໆນີ້ລາວວ່າ. ແອ້ມສຸດເລີຍແລ້ວ ມັນຈະງາມພີ່ນ້ອງ. ຖ້າວ່າຊິແອ້ມເອົາເຄິ່ງໜຶ່ງປອດໆ ໂລ່ງຄືຈັ່ງໃດຢູ່. ແອ້ມໃຫ້ເຕັມໂລດ ເພາະວ່າເຮົາມີໜ້າຕ່າງຢູ່ ບໍ່ຮອດດອກ. ຊ່ອງທາງນີ້ນຳແດ່. ສະທ້ອນແສງນີ້ເດີພີ່ນ້ອງ. ຕະປູເຂົາບໍ່ດີບໍ່ອ້າຍ? ແມ່ນ. ເອີ ບໍ່ດີໄດ໋. ໂອ້ຍເນາະ. ບໍ່ຍອມຮັບແມ່ນບໍ່? ເອີ ບໍ່ ເຮົາເຫັນ ເຮົາເຫັນ ຫາຍິງນົກເຊີຍຢູ່. ເອີ ໂອເຄເນາະ ເນາະ ຄົບເນາະ. ໂອເຄ ດຽວເຮົາຈັດແຈງອີກເທື່ອໜຶ່ງ. ຂອບໃຈຫຼາຍໆ. ເອີ ຍາມເພິ່ນໃຫ້ຮຽນມີແຕ່ຂຶ້ນກົກມະຂາມທີ່ໃຫ້ຕິ. ລົງໄປບາດນີ້ພີ່ນ້ອງເອີຍ. ໂອ້ຍ ເຢັນເດ້. ເອີ ໂຕ ຮັບປະກັນຢູ່ແລ້ວວ່າ ຄວາມແໜ້ນໜາຂອງຫຼັງຄາ ຊິບໍ່ຮົ່ວເນາະ. ຄຳຮົ່ວແລ້ວໃຫ້ ຄຳ ປະກັນຢູ່ 2 ມື້ ເຈາະ ໂອ້ຍ ຮັບປະກັນໜ້ອຍແທ້. ເອີ ຍາມຝົນຕົກກໍມາແກ້ໃຫ້ລາວວ່າ ເທື່ອມັນມີໝອງຮົ່ວໝອງຫຍັງເດ້. ເຫັນວ່າຈີນຂາຍເຄື່ອງແມ່ນບໍ່? ນະ ປະກັນບໍ່ 2 ມື້. ເອີ ເອີ ກໍບໍ່ໄດ້ເຮັດວຽກ ເອົາມາແຕ່ອ່ານມາ ເນາະ ບໍ່ໄດ້ເດ້ເນາະ. ໂອ້ຍ ເປັນເດືອນກໍເປັນຫຍັງ 2 ມື້ຊິເອົາ ເອີ ໜ້ອຍກໍກຽດຕິ ຄຳໜ້ອຍສ່ຳນັ້ນນະ ບໍ່ຮັບປະກັນກໍໄດ້ດອກເນາະ. ພໍຢູ່ແລ້ວວ່າ ພວກໄມ້ສອກໄມ້ເສັ້ນເພິ່ນ. ເອີ ຕົວຢູ່ພຸ້ນກໍຍັງໄດ້ພີ່ນ້ອງ ກໍຍັງເລີຍ. ບໍ່ເຂົ້າຈຳບໍ່ຕົວນັ້ນນະ ມັນຍາກ ຍາກ ມັນຢູ່ ມາເພີ່ມແລ້ວບໍ່ພຸ້ນນີ້? ເພີ່ມແລ້ວ ເພີ່ມແລ້ວ ຊິເອົາໃຫ້ມັນແລ້ວມື້ນີ້ໂລດໄດ໋ລາວວ່າ. ເອົາເບິ່ງກ່ອນນີ້ ແມ່ນບັກບາລະວ່າ ບັກບາແທ້ລະວ່າ ບັກໄປເລີຍ ມັນຊິຮອດໄດ້ ບັກບາໄດ້ເລີຍ ຈະເບິ່ງດູ ນີ້ລະ ນີ້ເຮົາຕໍ່ເລີຍ ແນວບໍ່ເຄີຍເນາະເຮີ້ຍ ບໍ່ເຄີຍນະອ້າຍເອີຍ. ຕົວນີ້ໃສ່ຂ້າວ ຊື່ຕົວນີ້ ຮັບປະກັນສຸດສາຍຕາ. ໂອເຄ ພີ່ນ້ອງເອີຍ ທາງບ່າວຕູນຂໍຕົວຈົບຄລິບກ່ອນເນາະ. ດຽວທາງບ່າວຕູນຈະລົງໄປເບິ່ງບານປະຕູມາໄວ້ໃຫ້ກ່ອນພີ່ນ້ອງ. ກະກຽມໄວ້ໃຫ້ເພິ່ນ ໃຫ້ເພິ່ນ ຊ່ວງເພິ່ນທັນເນາະ. ແລ້ວກະດີພີ່ນ້ອງເອີຍ ໄດ້ທີລະຢ່າງທີລະສ່ວນໄປ. ດີງາມພີ່ນ້ອງ ອອງຕອງຢູ່. ຝົນກໍຊິຕົກກໍຝົນບາດນີ້ ຄຶ້ມມາແລ້ວເນາະ. ໄຄຢູ່ດອກ ມີຫຼັງຄາແລ້ວ ສະດວກສະບາຍຢູ່. ຖ້າບໍ່ໄດ້ມຸງນີ້ພໍແຮງແຫຼະ. ໂອ້ ກໍກ້ວຍແລ້ວນີ້ ຊິບໍ່ທັນແລ້ວ ອັນ ອອກໝາກສຸດຊະແລ້ວເນາະ. ຊິຫັກກ່ອນຊະແລ້ວເນາະນີ້. ໂອເຄພີ່ນ້ອງເນາະ ສຳລັບຄລິບນີ້ໄປແລ້ວ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ. ສະບາຍດີເດີ.